ເປັນໄດ້ໂສກເສົ້າເຫງົາຫງອຍແທ້ ຮະ? ເສົ້າ. ບໍ່ເຫັນເວົ້າເຫັນຫຍັງນຳເລີຍມື້ນີ້ ເຫາ ເຫງົາ ເຂົາໃສ່ເສື້ອປະແລ້ວເດ້ ເຫງົາ ເສົ້າໆ ແປກໆ ມື້ນີ້ ໂອ້ຍ ວ່າຕິບໍ່ ໃຫ້ຫຍັງເນາະ ມື້ນີ້ເຫງົາ ມື້ອື່ນໄຫ້ ແມ່ນ ວ້າຍເນາະ ຂຶ້ນມາຢ້ຽມຢາມ ໂສກເສົ້າໄປທຳໄມ? ເພາະວ່າຖ້າເຂົ້າປູກະໂລແລ້ວ ແລ້ວກະຍັງຊິຖ້າທີມຈຸອ້າຍຂຶ້ນມາແລ້ວຈັ່ງຊິຂຶ້ນ. ຖ້າທີມຈຸອ້າຍຂຶ້ນມາແລ້ວຈັ່ງຊິຜູກແຂນ ຈັ່ງຊິຂຶ້ນເຮືອນ. ຄະແນນວ່າບໍ່ຂຶ້ນມານີ້ ຊິບໍ່ຂຶ້ນເຮືອນບໍ່? ເວົ້າອີ່ຫຼີບໍ່? ໂອເຄ ຄັນເຫັນນັ້ນຄົນລົງເຟສ ສາວພອນຂຶ້ນບ້ານໃໝ່ນີ້ ລະວັງ ຍອມຂຶ້ນບ້ານໃໝ່ ຈົນກວ່າທີມງານຈະກັບມາ ໄດ້ຄອນເທັນແລ້ວເຮົາ ແມ່ນບໍ່? ແມ່ນ ຕາມນັ້ນເນາະ ຂຶ້ນບ້ານໃໝ່ ຖ້າທີມຈຸອ້າຍກັບມາແລ້ວຈັ່ງຊິຂຶ້ນ. ບ່າວຕຽງບາດນີ້ເນາະ ຖືວ່າປະຕູປ່ອງອ້ຽນນີ້ສຳເລັດແລ້ວເນາະ ໃນການເຂົ້າບານພີ່ນ້ອງເນາະ ສຳເລັດແລ້ວໄປດ້ວຍດີພີ່ນ້ອງເນາະ ຍັງແຕ່ປະຕູໃຫຍ່ບາດນີ້ພີ່ນ້ອງເອີຍ ຖືວ່າໂອເຄພີ່ນ້ອງເນາະ ງາມແລ້ວບາດນີ້. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະເນາະ. ກໍພົບພໍ້ກັນກັບນ້ອງຂອບໄຊ ຊ່ວງບ່າຍໆເນາະ ຊ່ວງແດດກຳລັງສີຮ້ອນໆແດ່ພີ່ນ້ອງເນາະ. ຊ່ວງມີແດດມີຫຍັງແດ່ພີ່ນ້ອງເອີຍ ມື້ນີ້ກໍໄດ້ ພໍດີເຂົ້າກັບທາງຊ່າງເພິ່ນທາສີເລີຍພີ່ນ້ອງເນາະ ກໍແດດກໍເປັນໃຈຢູ່ພີ່ນ້ອງເອີຍ. ພໍດີເພິ່ນກໍທາສີເຮືອນຫັ້ນແຫຼະເນາະ ທາພາຍນອກກ່ອນພີ່ນ້ອງເອີຍ ເພາະວ່າມັນກະແຫ້ງແດ່ແລ້ວ. ທາງຊ່າງເພິ່ນວ່າມັນທາໄດ້ເພິ່ນວ່າເນາະ ທາງນ້ອງບັດໄຊກໍຖາມເພິ່ນ ເພິ່ນວ່າມັນທາໄດ້ແລ້ວເພິ່ນວ່າ. FC ຫຼາຍຄົນເພິ່ນກໍວ່າ ທາໄວແທ້ ຈັ່ງຊັ້ນຈັ່ງຊີ້ເນາະ. ທາງຊ່າງເພິ່ນວ່າທາໄດ້ ເພິ່ນກໍເລີຍທາພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຝາກໃຫ້ພີ່ນ້ອງເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ມື້ນີ້ລຸ້ນເບິ່ງນຳກັນວ່າຊິແລ້ວຫຼືບໍ່ເນາະ ເຮືອນຊານສາວພອນພີ່ນ້ອງເອີຍ. ເພາະວ່າເພິ່ນເຂົ້າ ຍັງຕິດບານເນາະ ຍັງຕິດບານກັບທາສີນີ້ແຫຼະ. ຕອນນີ້ກໍ 3 ໂມງປາຍແລ້ວເດ້ເນາະ. ແລ້ວກໍ FC ເພິ່ນຖາມມາວ່າເປັນຈັ່ງໃດອາການພໍ່ເຖົ້າ ຄືວ່າພໍ່ນ້ອງເບວ ເພິ່ນຟື້ນແລ້ວບໍ່ເນາະ. ກະຍັງເດີພີ່ນ້ອງເດີ ມື້ນີ້ກະເປັນມື້ທີສາມ ຄືນທີສາມແລ້ວບໍ່ພີ່ນ້ອງເນາະ ທີ່ວ່າເພິ່ນເກີດອຸບັດຕິເຫດນັ້ນພີ່ນ້ອງເນາະ. ຕອນນີ້ກະທາງນ້ອງເບວເພິ່ນກະຫາກະເດີນທາງໄປຮອດມຸກດາຫານພີ່ນ້ອງເນາະ ເພາະວ່າເພິ່ນນຳເງິນນຳຫຍັງໄປຫັ້ນແຫຼະພີ່ນ້ອງເອີຍ. ເພາະວ່າເພິ່ນກະລໍຖ້າເງິນນຳແດ່ພີ່ນ້ອງເອີຍ. ກະຕອນນີ້ເພິ່ນຮອດແລ້ວ ຄືວ່າສົ່ງມາບອກວ່າ ຢູ່ຫຍັງ ເຂົາໃຫ້ເຮົາລົງມາລຸມພີ້ ເຂົາບໍ່ໃຫ້ວົນຫັ້ນ ເວົ້າງ່າຍໆ ກໍປະມານ 6 ໂມງພຸ້ນລະຈຶ່ງຂຶ້ນພີ້. ມັນໄວໂພດ. ກໍຟັງເບິ່ງ ອາດຈະໄດ້ໄປຫາເຊົ່າຫ້ອງນອນຢູ່ ເພາະວ່າຕ້ອງໄດ້ຄ້າງກັນຄືນໜຶ່ງ ເພື່ອເບິ່ງອາການພໍ່ຂ້ອຍນະວ່າເອົາຈັ່ງໃດ ເພາະວ່າຕອນນີ້ພໍ່ຍັງຢູ່ ອັນນີ້ກໍ ມັນກໍຫ້ອງ MRI ເຄື່ອງສະແກນໃຫຍ່ຫັ້ນແຫຼະ ເຂົາກຳລັງເອົາເຂົ້າສະແກນຢູ່ຫັ້ນນະ. ຖ້າຟັງເບິ່ງຜົນມື້ແລງນີ້ແຫຼະ ເຂົາວ່າ ຄືຕອນນີ້ລາວຍັງບໍ່ໄດ້ສະຕິຫຍັງເລີຍ ຍັງບໍ່ຟື້ນຕັ້ງແຕ່ມື້ວານ ມື້ຊືນ ມື້ເກີດເຫດພຸ້ນແລ້ວ. ເພາະວ່າຕອນນີ້ຢູ່ຫ້ອງຫຍັງກໍ MRI ຢູ່ຊັ້ນ 7 ຕອນນີ້ຈາກທີ່ຢູ່ຊັ້ນ 2 ຍ້າຍຂຶ້ນຊັ້ນ 7 ຕອນນີ້ຫາກໍເອົາເຂົ້າມື້ເຊົ້ານີ້ ຍັງບໍ່ຟື້ນ ເພາະວ່າກຳລັງເບິ່ງອາການຢູ່. ປະມານນັ້ນເນາະ ຄືຊິໄດ້ຍິນນຳກັນ ກໍຄືເວົ້າງ່າຍໆ ກໍເພິ່ນກໍຍັງບໍ່ໄດ້ຟື້ນເດີເດີເນາະ ກໍຍັງເປັນຫ່ວງຫຼາຍພີ່ນ້ອງເນາະ. ກໍຍັງບໍ່ຮູ້ວ່າຊິເປັນແນວໃດພີ່ນ້ອງເອີຍ. ກໍ FC ຫຼາຍຄົນເພິ່ນກໍຕິດຕາມ ເພິ່ນກໍໃຫ້ກຳລັງໃຈຫຼາຍເນາະເນາະ. ທາງນ້ອງປັດໄຊກໍມື້ອື່ນນີ້ແຫຼະເນາະ ກໍມື້ອື່ນນີ້ຊິພາກັນເດີນທາງກັບພ້ອມກັບທີມງານພີ່ນ້ອງເນາະ. ກໍຟັງເບິ່ງປະມານວັນສຸກຮອດ ວັນສຸກຮອດ ບາງເທື່ອວັນເສົາ ນ້ອງປັດໄຊກໍຊິ ຂ້າມໄປມຸກດາຫານພີ່ນ້ອງເນາະ. ຮອດແລ້ວນ້ອງພັດໄຊຊິຂ້າມໄປເລີຍ ຂ້າມໄປເບິ່ງທາງພໍ່ເຖົ້າວ່າເພິ່ນເປັນແນວໃດແດ່ຫັ້ນນະພີ່ນ້ອງເອີຍເນາະ. ໄປເບິ່ງນຳກັນ ຖ້າເບິ່ງພີ່ນ້ອງເນາະ. ນ້ອງພັດໄຊກໍຢາກກັບຫັ້ນແຫຼະພີ່ນ້ອງເອີຍ. ມາ ໂອເຄ ດຽວຈັ່ງໃດກໍເຂົ້າໄປເບິ່ງໄປຊົມທາງບ້ານເຮືອນຂອງສາວພອນເພິ່ນນຳກັນເນາະພີ່ນ້ອງເນາະ ວ່າເພິ່ນໃສ່ບານໃສ່ຫຍັງທາສີຮອດຂັ້ນຕອນໃດແລ້ວພີ່ນ້ອງເອີຍເນາະ. ວ່າມື້ນີ້ຊິແລ້ວຫຼືບໍ່ແລ້ວ ກໍຖ້າເບິ່ງພີ່ນ້ອງເນາະ. ໄປພີ່ນ້ອງໄປ. ເອົາ ໄປພີ່ນ້ອງເນາະ. ໂທ້ ຖືວ່າມາບັດນີ້ເຮືອນເທວະດາເຮົາ ຖືວ່າເພິ່ນກະທາສີພີ່ນ້ອງເນາະ ທາສີໄປໄດ້ອາດຈະຮອບໜຶ່ງລະພີ່ນ້ອງເນາະ. ຮອບໜຶ່ງຫຼືສອງຮອບ ເພາະວ່ານ້ອງພັດໄຊກໍເຂົ້າມາຮອບແລງອີກເທື່ອໜຶ່ງພີ່ນ້ອງເນາະ. ມາຮອບທ່ຽງຮອບແລງ ວ່າມາຕອນເຊົ້າເພິ່ນຫາກໍເລີ່ມທາພີ່ນ້ອງເນາະ. ເດ້ ຖືວ່າສີຂອບວົງກອບວົງກົບເພິ່ນກະທາແລ້ວເນາະ ແລ້ວກະຕິດບານແລ້ວຮຽບຮ້ອຍ. ໂຕນີ້ບໍ່ຊິອອກມື້ແລງເນາະ ເລກໄທນີ້ 400000 ນີ້. ຫາພາກັນລັບ ເນາະ. ໂອ້ຍ ເພິ່ນລະຟິວເລີຍຫວາ ຟິວເລີຍ. ໂອ້ຍ ນີ້ຍັງຊິກົ້ມນອນ ເພິ່ນມາປຸກກັນຕິ. ໄປນຳ ທາງພໍ່ຈັນເພິ່ນກຳລັງລົມພີ່ນ້ອງເນາະ ລົມກັບສາວພອນ. ເອົາ ມາໂທ້ ຄືວ່າສີຂາວຕັດຂອບພີ່ນ້ອງເນາະ. ຫາເບິ່ງຮອບໆກ່ອນພີ່ນ້ອງເນາະ. ຈັ່ງໃດ ຈັ່ງໃດ ເຮັດຫຍັງອາເລັກ ຮະ? ທາງຫຼັງທາງຫຍັງກໍທາແລ້ວຮຽບຮ້ອຍພີ່ນ້ອງເນາະ ແຕ່ວ່າບໍ່ຮູ້ຈັກລຳ ດຽວຊິຖາມຊ່າງເພິ່ນເທື່ອໜຶ່ງ. ເອົາ ເອົາ ຊຶບ ຊຶບ ເອີ ພີ່ນ້ອງເອີຍ ໃຫຍ່ແລ້ວ ເກັບໃຫ້. ໂອ້ ໃກ້ແລ້ວບໍ່ ໃກ້ແລ້ວບໍ່? ຖືວ່າປ່ອງຢ້ຽມນີ້ໃກ້ຊິແລ້ວເລີຍເນາະ ຍັງປ່ອງດຽວບໍ່? ປ່ອງສຸດທ້າຍບໍ່ນີ້ ປ່ອງຢ້ຽມນີ້? ແມ່ນ. ຂ້າງໃດ? ຕິດບານປະຕູໜ້າຕ່າງ ໃກ້ເສັດແລ້ວພີ່ນ້ອງເອີຍ. ເອີຍ ເອົາໃຫ້ມັນໄດ້ຄ່ານ້ຳມັນລົດເດີ ມື້ອື່ນເດີ. ຂຽນຫາເລກຄັກໆ. ໄດ້ຄ່ານ້ຳມັນລົດ ໄດ້ຄ່າລົດໄປມຸກນີ້ແຫຼະ ບໍ່ໄດ້ຄ່ານ້ຳມັນລົດ. ຄືວ່າຕອນນີ້ເພິ່ນຍັງບໍ່ໄດ້ມາດຳເນີນການຫ້ອງນ້ຳຄົວເພິ່ນເນາະ. ຄືຊິຍັງຫຼາຍມື້ຢູ່ດອກ ເພື່ອຊິໄດ້ກໍ່ອີກ. ຄືວ່າຊ່າງເພິ່ນ ຄືວ່າຄົນຍັງບໍ່ມີໃຜມາຂົນດິນເຂົ້າເລີຍນະ. ຂຸມຫ້ອງນ້ຳກ່ອນ. ສະບາຍດີເດີເຈ້ເດີ. ບໍ່ໄດ້ຍິນສຽງຊ້ຳບໍ່ຈັກ ເພາະວ່າເພິ່ນເຮັດຕັດນັ້ນຢູ່ ມັນດັງ. ບິດຫູ ພີ່ນ້ອງເນາະ. ຍອມໃຈ ໝໍນີ້ນອນໄດ້ເສີຍເນາະ ຊິດັງສ່ຳໃດກໍນອນໄດ້ ຂ້ອຍບໍ່ສົນ. ເຈົ້າຢາກເຮັດຫຍັງກໍເຮັດໂລດ ຂ້ອຍນອນ ຮອດເວລາແລ້ວຂ້ອຍນອນ. ເປັນຈັ່ງໃດນີ້ ໂສກເສົ້າເຫງົາຫງອຍແທ້? ຮະ? ເສົ້າ. ບໍ່ເຫັນເວົ້າເຫັນຫຍັງນຳເລີຍມື້ນີ້ ເຮີ? ເຫງົາ. ເອີ ເຮົາໃສ່ສິລະປະແລ້ວເດ້. ເຫງົາ ເສົ້າໆ ແປກໆ ມື້ນີ້. ໂອ້ຍ ວ່າຕິບໍ່ ໃຫ້ຫຍັງເນາະ. ມື້ນີ້ເຫງົາ ມື້ອື່ນໄຫ້. ເອີ ແມ່ນ. ວ້າຍເນາະ ໂສກເສົ້າໄປທຳໄມ? ໂອ້ ມັນ ຜົວຈາກໄປຍັງບໍ່ພໍ ຍັງຊິຈາກໄປອີກຫຼາຍ. ບໍ່ຢາກໃຫ້ເມືອເລີຍ. ບໍ່ຢາກໃຫ້ເມືອ. ແມ່ນ. ເອີ ຢູ່ກໍຢູ່ຊະ ເອົາ ຢູ່ຊະ. ພໍດີຕາຍເລີຍທາງນັ້ນ ພີ່ນ້ອງເນາະ ນ້ອງບັດໄຊ ຕາຍກໍຖືກເລີຍແຫຼະ ບໍ່ເມືອນີ້ກະ. ຕອນນີ້ FC ເພິ່ນຍັງວ່າ ໂອ້ຍ ພໍ່ເຖົ້າເຂົ້າໂຮງບານຢູ່ກໍຍັງບໍ່ເມືອເນາະ ເພິ່ນວ່າ. ໄດ້ມື້ນີ້ ເອີ ໄດ້ຫຍັງແດ່ມື້ນີ້ນະ? ໄດ້ເສື້ອ ໄດ້ເສື້ອກັບຫຍັງ? ຮະ? ເອົາ ຕົວະນະ. ເອີ ໃຜເອົາໃຫ້? ເອີ ທາງບ່າວຕຽງບໍ່? ເອີ ໄດ້ເສື້ອກັບໄດ້ເງິນ. ເອົາ ມື້ເຊົ້ານີ້ຄືວ່າເຫັນບ່າວບຸນນັ້ນ ເພິ່ນນັ້ນ ອັນນ່າ ຄືວ່າຂ່າວດີຫຍັງຊະ? ເອົາ ໂຕລາວລົມກັບເຈົ້າມື້ເຊົ້ານີ້ຮະ? ຮະ? ເງິນ ເງິນຄືກັນ. ໄດ້ເງິນເທົ່າໃດຊັ້ນ? ຍັງບໍ່ໄດ້ເງິນ. ແຕ່ເພິ່ນຍັງບໍ່ໄດ້ຝາກມາບໍ່? ເພິ່ນຝາກແລ້ວ ແຕ່ເງິນຍັງບໍ່ແຕກ ໄດ້ແລກເອົາ. ເອີ ເທົ່າໃດລະ? ປະມານ 2 ລ້ານ. ໂອ້ ບໍ່ແມ່ນ 10 ລ້ານບໍ່? ເດ້ ກໍໄດ້ເງິນໄດ້ຄຳນີ້ ຍັງໂສກຍັງເສົ້າຢູ່ເນາະ. ເອີຍ ກໍຍິ້ມແລ້ວວ່າ ເຮົາໄດ້ເງິນຍິ້ມເດ້ເຮົາ. ໂສກເສົ້າຄືເກົ່າ. ເອີ ໂສກເສົ້າທີມງານຊິກັບ. ໄຫ້ດູຊະ ໄຫ້ດູ. ຫັ້ນ ບັດບອກໃຫ້ໄຫ້ເພິ່ນຍິ້ມ ບັດບອກໃຫ້ຍິ້ມເພິ່ນເສົ້າ. ຕາຍອີ່ຫຼີເນາະ. ບັດບອກໃຫ້ໄຫ້ເພິ່ນວ່າຍິ້ມເປີຍໆ. ແນວໃດເດ້ແມ່ຊັນເດນີ້ເນາະ. ເກັບນ້ຳຕາໄວ້ມື້ອື່ນບໍ່? ຕາຍເນາະ. ເອົາ ສູ້ໆ ສູ້ໆ ຈັ່ງໃດກໍເດີ ເຮັດແນວໃດມັນກໍຕ້ອງມີການຈາກລາເນາະ. ເອີ ໃຜກໍມີໜ້າທີ່ພາລະ ພີ່ນ້ອງເອີຍ ແລະ ໄວ້ມີໂອກາດກໍຂຶ້ນມາຢ້ຽມຢາມ. ເພາະວ່າຖ້າເຂົ້າປູກະໂຫຼແລ້ວ ແລ້ວກໍຍັງຊິຖ້າທີມຈຸອ້າຍຂຶ້ນມາ ແລ້ວຈັ່ງຊິຂຶ້ນ. ຖ້າທີມຈຸອ້າຍຂຶ້ນມາແລ້ວຈັ່ງຊິຜູກແຂນ ຈັ່ງຊິຂຶ້ນເຮືອນ. ຄະແນນວ່າບໍ່ຂຶ້ນມານີ້ ຊິບໍ່ຂຶ້ນເຮືອນບໍ່? ເອີ ເວົ້າອີ່ຫຼີບໍ່? ໂອເຄ ຄັນເຫັນນັ້ນຄົນລົງເຟສ ສາວພອນຂຶ້ນບ້ານໃໝ່ນີ້ ລະວັງ. ຍອມຂຶ້ນບ້ານໃໝ່. ເອີ ຈົນກວ່າທີມງານຈະກັບມາ. ໄດ້ຄອນເທັນແລ້ວເຮົາ. ແມ່ນບໍ່? ແມ່ນ. ຕາມນັ້ນເນາະ. ຂຶ້ນບ້ານໃໝ່. ເອີ ຖ້າທີມຈຸອ້າຍກັບມາແລ້ວຈັ່ງຊິຂຶ້ນ. ຕາຍ ຕາຍ. ບ່າວຕຽງບາດນີ້ເນາະ. ຂີ່ຍົນມາບາດນີ້. ກໍ ໂດຍໆ ສະບາຍດີ. ຕ້ອງໃຫ້ອັນບ່າວຕຽງອັນອອກເຮລິຄອບເຕີແລ້ວພີ່ນ້ອງ ບາດນີ້ເນາະ ມັນຈັ່ງໄວ. ຂີ່ ຍາກເນາະ. ເອີ ຂີ່ອັນ ຢ່ອນລົງນີ້ເລີຍ. ຂີ່ມາຜູກແຂນແລ້ວກໍກັບມາຄືນ. ຄືພີ່ປອນມານີ້ເນາະ. ໂດຍ ຢ້ານສາວພອນບໍ່ໄດ້ນອນເດ້ຊະ ຢ້ານລາວບໍ່ໄດ້ຢູ່ເຮືອນໃໝ່ ຄັນວ່າບໍ່ມາລາວກໍຊິບໍ່ຍອມຂຶ້ນເນາະ. ເນາະ. ເອີຍ ປານ ຕຽມລົດໃໝ່ ມີຂາຍຢູ່ບໍ່? ຍົນນັ້ນແຫຼ້ວ ແຕ່ ໂອ້ ມີແຕ່ໃຫ້ເຈ້ພອນແລະຫາໃຫ້ ຫາເຮລິຄອບເຕີເຊົ່າມາເດີ. ບໍ່ມີບ່ອນຫາ. ເອົ້າ ເຈົ້າກໍຈ້າງຄົນໄປຮັບບ່າວຕຽງຢູ່ບ້ານ ຈັ່ງໄວສັດຈົວດມາໂລດ. ຢ້ານແມ່ນຄົນແບບ ເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ສາວພອນເພິ່ນວ່າຊິບໍ່ຂຶ້ນ ບໍ່ຍອມຂຶ້ນບ້ານໃໝ່ ຖ້າຫາກວ່າບ່າວຕຽງ ແລະ ທີມງານບໍ່ກັບມາອີກຮອບສາມ. ຖ້າວ່າທີມງານບໍ່ກັບມາກໍບໍ່ຂຶ້ນ. ຖ້າທີມງານກັບມາກໍຂຶ້ນ. ເອີ ໃສ່ເສື້ອ ໃສ່ເສື້ອ. ເຮົາຊິຖ້າເບິ່ງເດີ. ເຮັດ ສາວພອນບໍ່ໄດ້ໄດ້ນອນເຮືອນໃໝ່ແທ້ ອັນນີ້ພີ່ນ້ອງເນາະ. ເອົາ ໄປ ພີ່ນ້ອງ ມາເບິ່ງທາງໃນກ່ອນ. ຖ່າຍຮູບ ຖ່າຍຮູບ ຖ່າຍຮູບແປັບໜຶ່ງ ຖ່າຍຮູບແປັບໜຶ່ງ. ຄາລັອກ ຄາລັອກ 2 ນາທີ. ໂທ້ ໄປ ສີຫາ ທາຈັກຮອບແລ້ວຊະ? ແລ້ວແລ້ວບໍ່? ສີ່ ສີພາຍນອກທາຈັກຮອບເລີຍ? ສາມ ສາມເດ້. ເອີ ຮຽບຮ້ອຍ. ຍັງບໍ່ພໍຕິ? ກະບໍ່ຮູ້ ແຕ່ວ່າທາສາມຮອບແລ້ວ. ເອີ ມັນບໍ່ພໍ ທາອີກ. ມັນເບິດແລ້ວຊະສີ? ຍັງຫຼາຍ. ໂອ້ ຄັນຊິທານັ້ນເປັນເດືອນ ໂອ້ ມັນໝົດ. ເປັນເດືອນພຸ້ນນະ. ຊ່າງເວົ້າແທ້ນີ້ເນາະ ທາສີເປັນເດືອນ. ເຮົາມີ ມັນຫຼາຍຄັ້ງເດ້ເນາະ. ເອີ ເຮົາຊິຖອກໃສ່ເລີຍນະ ຄັນວ່ານັ້ນນະ. ເອີ ມັນຍັງຫຼາຍ ມັນຍັງນັ້ນ ກໍທາໃສ່ອີກໂລດແຫຼະ ເພື່ອມັນແຈ້ງບໍ່ ສ່ຳນີ້ເນາະ. ເບິ່ງພີ່ນ້ອງ ແຈ້ງມັນຄັກແລ້ວກໍພໍ. ຖືວ່າເຂົ້າບ້ານໃກ້ຊິແລ້ວແຫຼະເນາະ. ປ່ອງຢ້ຽມນີ້ຍັງເຫຼືອປ່ອງດຽວພີ່ນ້ອງເອີຍ ປ່ອງສຸດທ້າຍໂຕນີ້. ແລ້ວກໍຍັງເຫຼືອປະຕູໃຫຍ່ຄູ່ ແລ້ວກໍປະຕູຫ້ອງນອນ ກໍຖືວ່າສຳເລັດນະ. ເປັນຈັ່ງໃດ? ແລ້ວກໍນອນກັນເນາະ. ຄັກໆໆໆ ເຫື່ອສາວພອນມ້ຽນຢູ່ນີ້. ເຮັດ ມື້ແລງນີ້ມີລາງວັນໃຫຍ່ເດ້ນີ້ ຮັບໂຊກໃຫຍ່ເດ້ມື້ແລງນີ້. ຮະ? ມື້ແລງນີ້ຮັບໂຊກໃຫຍ່ ມື້ແລງນີ້ ຕຽມໂລດ. ວັນນີ້ທີມງານຊ່າງມີລຸ້ນໂຊກໃຫຍ່. ບານສຸດທ້າຍແລ້ວພີ່ນ້ອງເອີຍ. ບໍ່ມີອັນນັ້ນຕິ ບໍ່ມີສະຫວ່ານເນາະ. ມີບໍ່? ແຕ່ຍິງບໍ່ໄດ້ບໍ່? ມີສະຫວ່ານເພ. ສະຫວ່ານເພ. ເວົ້າກໍຢ່າ ຄັນວ່າເວົ້ານີ້ນະເນາະ. ມີຢູ່ລະ ມີສະຫວ່ານເພ. ເວົ້າຊະ. ເຈາະແບບບໍ່งี้ດັກນະ. ເອົ້າ ພີ່ນ້ອງເອີຍເນາະ ສີນີ້ຖືວ່າເປັນສີຄວັນບຸລີເນາະ ເພິ່ນທາສາມຮອບເລີຍແຫຼະພີ່ນ້ອງເອີຍ. ເອີ ງາມບໍ່? ເອີ ກໍງາມຢູ່ ແຕ່ວ່າສີຄວັນບຸລີອ່ອນໆເນາະ ມັນບໍ່ຍັງເຂັ້ມປານໃດ. ສິ່ງສຳຄັນ ເອີ ແລ້ວເປີດແລ້ວກັນ. ນີ້ຊື່ເຮືອນບ້ານເທວະດາ ເຮືອນເທວະດາ. ຊ່າງເຮັດໃຫ້ບໍ່ຕຽງໂດຍສະເພາະ ບໍ່ຕຽງຄັກຂະໜາດຊ່າງ ເລື້ອຍໆ ຮູ້ວ່າບໍ່ຕຽງມັກຈັດເລີຍ ພີ່ນ້ອງເອີຍ ກຳລັງອົບ ກຳລັງ ມື້ແລງຮັບໂຊກໃຫຍ່ແລ້ວປັນກັນພ້ອມເດີ. ຮະ? ຮັບໂຊກໃຫຍ່ມື້ແລງປັນກັນອີກເດີ. ຢ່າພາກິນອັນນະເບຍນະ ບ່າວໄຊຊື້ ພາກິນເບຍບ່າວໄຊຊື້ ໄດ້ ບໍ່ຍາກ. ເອົາ ລອງເນາະ. ຖືວ່າປະຕູປ່ອງອ້ຽນນີ້ສຳເລັດແລ້ວເນາະ ໃນການເຂົ້າບານພີ່ນ້ອງເນາະ. ສຳເລັດແລ້ວໄປດ້ວຍດີພີ່ນ້ອງເນາະ. ຍັງແຕ່ປະຕູໃຫຍ່ບັດນີ້ພີ່ນ້ອງເອີຍ. ຖືວ່າໂອເຄພີ່ນ້ອງເນາະ ງາມແລ້ວບັດນີ້. ເອົາ ມອບເງິນມອບຄຳໃຫ້ຊ່າງ ເປັນແນວໃດແດ່ສຳລັບ ຄັກໆໆໆ ໃຫ້ ຕິດບອກແລ້ວ ຄືນີ້ ລູກກໍນອນ ນອນ ພີ່ນ້ອງເອີຍ ທັງເບິດທັງມວນນີ້ກໍ ເອົາໄປທີ່ໄດ້ເນາະ ດີ ຮຶບ ຮຶບ ຍັງບໍ່ພໍດີ ຍັງຢູ່ ໄຂອອກມາທາງນອກພີ້ບໍ? ບໍ່ໄດ້ເອົາເຂົ້າໄປທາງໃນປະຕູເນາະ. ທີມງານຊ່າງສາຍຈວດເຮົາ ຖືວ່າຮູ້ຕົວນີ້ ປະຕູຕົວນີ້ ໜຶ່ງດຽວໃນລ່ອງແຈ້ງເລີຍບໍ່ຈັກນີ້ບໍ? ໜຶ່ງດຽວໃນບ້ານນີ້ເລີຍບໍ່ຈັກບໍ? ນີ້ນະ ຮູບຊ້າງນີ້ ຈະວ່າໜຶ່ງດຽວໃນໝູ່ບ້ານເລີຍບໍ່ຈັກເນາະ. ສອງບານຍັງ 3 ລ້ານແລ້ວ ພີ່ນ້ອງ 3-4 ລ້ານເລີຍ. ມື້ນີ້ບໍ່ວ່າໃສ່ ຮະ? ມື້ນີ້ບໍ່? ແມ່ນຫຍັງ? ເສັ້ນ ມື້ນີ້ນະ ແມ່ນຫຍັງມື້ນີ້? ບໍ່ໄດ້ຝັນຫຍັງ. ຝັນວ່າຕີກັນ ຮ້າຍກັນມື້ຄືນນີ້ ບໍ່ໄດ້ຝັນເມື່ອວານນະ. ໂອ້ ເອົາ ໂອເຄເນາະ ມີແຕ່ວ່າດຽວຖ້າຕິດຕາມເບິ່ງຕອນຕໍ່ໄປເນາະ. ສຳລັບຄລິບນີ້ກະ ໂອເຄເນາະ ຖືວ່າທາງຊ່າງເພິ່ນກະທາສີພາຍນອກໄດ້ສາມລອບແລ້ວເນາະ ກະແຈ້ງແລ້ວພີ່ນ້ອງເນາະ. ກະບໍ່ຮູ້ວ່າເພິ່ນຊິທາອີກບໍ່ລອບໜຶ່ງ ບໍ່ວ່າຈັ່ງໃດ ແຕ່ວ່າສາມລອບສີ່ລອບນີ້ກະໂອເຄແລ້ວເນາະ ມັນກະງາມແຫຼະພີ່ນ້ອງເອີຍ ຫົວໃຈກະວ່າ ມີແຕ່ວ່າສຳລັບຄລິບນີ້ຂໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນພໍ່ແມ່ພີ່ນ້ອງຫຼາຍໆ ທີ່ເຂົ້າມາຮັບຊົມເປັນກຳລັງໃຈໂດຍຕະຫຼອດມາເນາະ. ພາດປະການໃດຂໍໂທດຂໍອະໄພນຳກັນເດີ. ຕິດຕາມເບິ່ງຕອນຕໍ່ໄປພີ່ນ້ອງເອີຍ. ໂດຍ ສະບາຍດີ.